ເຢກອກກູ ຄືທີ່ວ່າກູ ກູນີ້ເປັນພາສາຜູ້ໄທເດີ ເປັນພາສາໄທດຳ ມັນບໍ່ແມ່ນຄຳບໍ່ສຸພາບ ເປັນພາສາໄທດຳ ເພາະວ່າເຂົາຢູ່ໃກ້ໄທດຳແລ້ວເຂົາເວົ້າເປັນໄທດຳ. ໜາວຕະຫຼອດ ຟືນທີ່ເຂົາໄວ້ໃສ່ກໍ່ໄຟ. ອັນນີ້ແຫຼະເຂົາເຮັດໄຟ. ເຂົາເຮັດອັນເຈ້ຍ ເຮັດເຈ້ຍ. ເອົາໜໍ່ໄມ້ມາເຮັດຫັ້ນຫວາ? ເອີ ແຕ່ວ່າເອົາໜໍ່ໄມ້ຫັ້ນມາຕົ້ມ ຕົ້ມແລ້ວເອົາມາທັບໆ. ອັນນີ້ເຮັດມາຈາກໜໍ່ໄມ້ແມ່ນບໍ່? ສະບາຍດີໄວລຸ້ນເມກາທຸກຄົນເດີ ມື້ນີ້ເຮົາຢູ່ທີ່ເມືອງສົບເບົ້າ ແຂວງຫົວພັນ ບ້ານພຽງເຟືອງ ພຽງເຟືອງ ພຽງເຟືອງ ບ້ານພຽງເຟືອງເປັນບ້ານຊົນເຜົ່າອິວມຽນເນາະ. ມື້ນີ້ເຮົາມາຕາມຫາເສັ້ນທາງການໃຊ້ຊີວິດຂອງຊົນເຜົ່າອິວມຽນຢູ່ຊຳເໜືອນີ້ໃຫ້ທົ່ວເລີຍເນາະ. ອັນນີ້ຈະເປັນໝູ່ບ້ານທີສອງ ທີສາມແລ້ວທີ່ເຮົາມາ ແລ້ວກໍເຮົາຊິພາທຸກຄົນໄປທົ່ວໝູ່ບ້ານອິວມຽນເນາະ. ມັນກໍຈະແຕກຕ່າງໄປຈາກເມື່ອກ່ອນແລ້ວ ມັນຫຼາຍໆໝູ່ບ້ານມັນຍັງຈະປ່ຽນໄປແລ້ວເນາະ. ແຕ່ວ່າຮູບຊົງຍັງຄືເກົ່າຢູ່ ແຕ່ວ່າກໍຈະໃຊ້ພວກຄອນກຣີດ ຊີມັງ ແມ່ນຫຍັງໝົດແລ້ວນະ. ມື້ນີ້ມີແມ່ນຫຍັງແດ່ ເຮົາຊິພາທຸກຄົນທົ່ວເນາະ. ອັນນີ້ຈະເປັນບ້ານທີ່ຢູ່ລະຫວ່າງທາງໄປເມືອງສົບເບົ້າເນາະ. ອອກຈາກພີ້ໄປສົບເບົ້າກໍບໍ່ໄກແລ້ວເນາະ. ສົບເບົ້າຄືຕົວເມືອງເນາະ ຕົວເມືອງ ເມືອງສົບເບົ້າ ແຂວງຫົວພັນ. ໂອເຄ ມີຫຼາຍບ້ານ ແປດເກົ້າບ້ານຢູ່ນີ້. ມື້ນີ້ເຮົາຊິມາທົ່ວບ້ານພຽງເຟືອງກ່ອນ. ເອົາ ມາກັບໄວລຸ້ນເມກາໝົດ ຕາມຫາພີ່ນ້ອງອິວມຽນ. ສ່ວນຫຼາຍເຮືອນເນາະ ເຮືອນທີ່ຈະເປັນພວກ ຈະເປັນຄົນມົ້ງ ຄົນອາຄາ ຄົນອິວມຽນເນາະ ຊົນເຜົ່າທີ່ອອກມາຈາກຈີນນະ ເຂົາຈະສ້າງບ້ານແບບວ່າສູ້ດິນແບບນີ້ເລີຍເນາະ ເພາະວ່າມັນຈະອຸ່ນເນາະ ຈະເຢັນຫັ້ນນະ. ໜ້າໜາວ ໜ້າແລ້ງ ຕອນຮ້ອນກໍຈະເຢັນເນາະ ຕອນໜາວຈະອຸ່ນຫັ້ນນະ. ມີແຕ່ໄວລຸ້ນເມກາ. ອັນນີ້ແມ່ນລຳໄຍບໍ່? ແມ່ນ ລຳໄຍ. ອັນນີ້ລູກພີ່ຜົມ ຝາກຕິດຕາມຊ່ອງເພິ່ນໄດ້ ຊາວລີ ຊາວລີ ອາເວັນເຈີ ເດີ. Hi, welcome to Laos. Welcome to Laos, everyone. ສ່ວນຫຼາຍເຂົາ ຄົນເຖົ້າບອກວ່າ ຄົນໜຸ່ມຄົນສາວສ່ວນຫຼາຍເຂົາຈະອອກໄປທຳງານຢູ່ໃນເມືອງໝົດ ຢູ່ໃນວຽງ ຢູ່ໃນແມ່ນຫຍັງ ບ່ອນຕົວເມືອງໃຫຍ່ໆ ຈະຖິ້ມໝົດເດ້ ຄົນເຖົ້າ ຄົນເດັກນ້ອຍ. ຢູ່ບ້ານມີແຕ່ຄົນເຖົ້າກັບເດັກນ້ອຍຢູ່ເຮືອນ. ບ້ານນີ້ເຂົາປູກແຕງໂມ ເຂົາປູກແຕງໂມຂາຍ ແຕງໂມ ແຕງໂມອອກ ພຽງເຟືອງ. ອັນນີ້ບໍ່ຕ່ຳກວ່າ 50-60 ປີແລ້ວທີ່ເບິ່ງຕົ້ນໄມ້ມັນຍັງ ຄົນຢູ່ນີ້ເນາະ. ໂອ້ ມະຂາມອ່ອນ 20 ປາຍປີເທົ່ານັ້ນນະ. ເອົາ ຄືວ່າ ຄືບ້ານທີ່ຕັ້ງຢູ່ປັດຈຸບັນນີ້ ຫາກໍໄດ້ 20 ປາຍປີ, ແຕ່ວ່າເຮົາສັງເກດເບິ່ງຈາກຕົ້ນມະຂາມກວ່າຊິໃຫຍ່ສ່ຳນັ້ນນີ້ ຢ່າງໜ້ອຍກໍ 60 ປີເນາະ. ໜ້າຈະແມ່ນວ່າແບບຈະເປັນບ້ານຮ້າງແລ້ວກໍມາຢູ່ເນາະ. ນີ້ໆ ອັນນີ້ຂໍອະທິບາຍ. ອັນນີ້ແຫຼະເຂົາເຮັດໄຟ. ເຂົາເຮັດອັນເຈ້ຍ ເຮັດເຈ້ຍ. ເອົາໜໍ່ໄມ້ມາເຮັດຫັ້ນຫວາ? ເອີ ແຕ່ວ່າເອົາໜໍ່ໄມ້ຫັ້ນມາຕົ້ມ ຕົ້ມແລ້ວເອົາມາທັບໆ. ອັນນີ້ເຮັດມາຈາກໜໍ່ໄມ້ແມ່ນບໍ່? ເອີ ແມ່ນແຫຼະ ແມ່ນນະ ແຕ່ ບໍ່ ມັນໃສ່ທັງ ອັນນີ້ບໍ່ແມ່ນໜໍ່ໄມ້ຫຼອກ. ອັນນີ້ ເຂົາເຮັດໜໍ່ໄມ້ ເຮັດເປັນເຈ້ຍ ເປັນຂຽນໜັງສືບໍ່? ໃສ່ທັງນີ້ເຮັດນະ. ອັນນີ້ເປັນຝ້າຍ ເປັນຝ້າຍ ຝ້າຍ ແຜ່ນນີ້ຝ້າຍ ແຕ່ວ່າເຂົາເອົາ ຂຽນໜັງສື ແຕ່ວ່າແຕ່ດັ້ງເດີມກໍເຮັດ ອໍຣິຈິນອລຂອງມັນຈະເຮັດມາຈາກໜໍ່ໄມ້ ຄືຢູ່ອັນແລນແຕນເຮົາໄປເບິ່ງ. ແມ່ນລະ ແມ່ນລະ. ແລ້ວກໍເວລາເຮັດຮີດຄອງເຮັດທານແມ່ນຫຍັງ ເຂົາຂຽນໜັງສື ຕົວໜັງສືໃສ່ນີ້ ຕົວໜັງສືຂອງອັນອິວມຽນກໍຄືອັກສອນຈີນນັ້ນແຫຼະ ແຕ່ວ່າ ເຂົາ ອັກສອນຈີນ ແຕ່ວ່າເຂົາ ຂຽນຕາມສຳນຽງຂອງເຂົາ ແມ່ນບໍ່ພໍ່? ແມ່ນ. ນີ້ ແຕ່ວ່າລວດລາຍ ໂອ້ ໜັງສືເຂົາງາມເດ້ ເຂົາຂຽນ. ມື້ວານນີ້ເຮົາຢູ່ບ້ານອັນ ບ້ານຜ່ານມານະ ເຫັນເຂົາເຮັດທານຢູ່. Thong cái là, chả nó. Nên nó bùa mà sập khoai cho nên. Keng thau che ho nia, i san nom che ho na, ko bia eng keng, thau keng sa. ເອົາໄປລັກໝາກທັນມາບໍ່? ໄປລັກໝາກທັນ ລັກໝາກທັນ ລັກໝາກຄຳແລ້ວ. ຫຍັງມາລຳໃຫຍ່ນະ ມາກຳ ອັນນີ້ຕາຍລະ. ສ່ວນຫຼາຍຈະເປັນແບບວ່າໝາກໄມ້ ໝາກຂາມ ໝາກມ່ວງ ຫຼາຍໆ. ນີ້ ຢູ່ພີ້ບໍ່ເຫັນແດດເລີຍຊ່ວງນີ້ ບໍ່ມີແດດ ໜາວຕະຫຼອດ. ຟືນທີ່ເຂົາໄວ້ໃສ່ກໍ່ໄຟຫັ້ນ. ກາງບ້ານເປັນແຕ່ປ່າ ປ່າໝາກໄມ້ເຕັມ. ຄິດວ່າເອົາເກືອໃຫ້ມັນ. ຍັງ ຍັງ ສຸກ ໃສ່ລະ ຕົວຈາຟອງໃຫ້ມາແອດນີ້ ຕົວເຕະຈາຟອງເດີ ແອບມາດິ ເບິ່ງເຂົາຮັກກັນ. ອຸ້ຍ ນີ້ ຫຍັງ ຂົມຫວາ ສົ້ມ ສົ້ມ. ນີ້ ບ້ານໜ້າຢູ່ເລີຍ ແຕ່ວ່າຄ່ອນຂ້າງງຽບເຫງົາໄປໜ້ອຍ ເພາະວ່າບໍ່ມີຄົນເດ້ ເພາະວ່າບໍ່ມີຄົນ ມີແຕ່ຄົນເຖົ້າກັບເດັກນ້ອຍ. ຄົນເຖົ້າ ເຂົາບອກວ່າຄົນໜຸ່ມຄົນສາວເຂົາອອກໄປທຳງານໝົດແລ້ວ ກໍເລີຍວ່າຈະງຽບໆໜ້ອຍໜຶ່ງ. ມີໂຮງຮຽນ. ມີເປັດ ມີໄກ່ ມີໝູ ມີຫຍັງຢູ່ໃນບ້ານແທ້. ເຫັນບໍ່ ສັງເກດບໍ່ ຕັ້ງແຕ່ເຮົາມານີ້ຍັງບໍ່ເຫັນເຮືອນທີ່ວ່າຍົກຂຶ້ນສູງເລີຍ ບໍ່ມີແບບວ່າເປັນສອງຊັ້ນ ບໍ່ມີເນາະ ຫຼືວ່າເຮືອນທີ່ແບບວ່າຍົກຂຶ້ນສູງຫັ້ນນະ ຄືເຮືອນໄມ້ມັນບໍ່ມີ ເຂົາຈະເຮັດແບບສູ່ດິນໝົດ. ນີ້ຄືສະໄຕຂອງຄົນທີ່ອອກມາຈາກພວກອັນມີເຊື້ອສາຍຈີນຫັ້ນນະ. ກ່ອນນີ້ຈະເປັນແບບວ່າເຮືອນດິນ ດຽວນີ້ປ່ຽນໄປໝົດລະ ເປັນອິດເປັນບລັອກໝົດລະ. ໄປສອນໜັງສືກັນ ທີ່ຮອດໂຮງຮຽນແລ້ວ. ໄປສອນໄໝ? ດຽວນີ້ກໍມີສາລີເຂົ້າໂພດ ບໍ່ແມ່ນລະດູມັນກໍມີເນາະ ເພາະວ່າຄືເຮັດນານີ້ແຫຼະ ຍາມນີ້ກໍ ຢູ່ພີ້ເຂົາ ເຂົາກໍເລີຍວ່າເຮັດໄດ້ຫຼາຍລະດູ ຄືປົກກະຕິບ່ອນອື່ນຢູ່ລາວນີ້ມັນເຮັດຍາກ ຢູ່ພີ້ນີ້ກໍເຮັດໄດ້ລະດູ ນາກໍເຮັດສອງລະດູເດ້. ບໍ່ທຳມະດາເດ້ ເຮັດນາແຊງ. ປົກກະຕິຍາມນີ້ເຮົາຍັງບໍ່ໄດ້ປູກ ແມ່ນແຫຼະ ຍາມນີ້ບໍ່ໄດ້ປູກ ກຳລັງຖາງໄຮ່ນະ ເດືອນ 4 ພຸ້ນ ປູກ ເຂົາກຳລັງຖາງໄຮ່ ຖາງໄຮ່ແລ້ວກໍຈູດໄຮ່ ແລ້ວກໍຄ່ອຍປູກ. ຢູ່ພີ້ໄດ້ກິນສາລີແລ້ວ ອັນນີ້ໄດ້ກິນແລ້ວ ເຂົາປູກອັນນາ ອຸດົມສົມບູນ. ນີ້ຄືຊິປູກ ກ່ອນເດືອນ 11 ປະມານ ປະມານນັ້ນ ປະມານເດືອນ 11 ປະມານເດືອນ 11 12 ປະມານເດືອນ 11 4 ເດືອນກໍໄດ້ກິນ 4 ເດືອນ 3 ເດືອນກໍໄດ້ກິນ 3 ເດືອນ 4 ເດືອນ ເຂົ້າສາລີອັນນີ້ 3 ເດືອນໄດ້ກິນແລ້ວ ເຂົ້າສາລີແບບ ປະມານ 90 ມື້ໄດ້ກິນ. ຊົນເຜົ່າອິວມຽນຢູ່ພີ້ ມັນຊຸດຂອງເຂົາຈະແບບວ່າໃຫຍ່ໆກວ່າໜ້ອຍໜຶ່ງເນາະ. ຄືແຖວຜົ້ງສາລີແຖວນັ້ນນີ້ ມັນຊຸດເຂົາຈະບາງໆ ມັນຕ່າງໜ້ອຍໜຶ່ງ ການແຕ່ງກາຍ ໜາໆນີ້ ເສື້ອຜ້າ ແມ່ເຖົ້າມານີ້ເຫັນບໍ່? ຖ່າຍຊຸດໃຫ້ເບິ່ງ. ອັນນີ້ຄືຊຸດ ແຕ່ວ່າຫົວຫັ້ນຍັງບໍ່ ຍັງບໍ່ເຕັມ ຄັນຫົວນີ້ມັນຈະໃຫຍ່ໆ ແລ້ວທັງສອງມັນມີອັນນະ ຄືໄທກໍຄ້າຍໆຄືກັນບໍ່? ທີ່ເມື່ອຄືນເຮົາໄປຫັ້ນນະ ເຂົາປັບຫົວຫັ້ນ ມັນມີດອກທັງສອງເບື້ອງ. ຢູ່ໄທກໍຄືກັນແມ່ນບໍ່? ຢູ່ໄທມັນຕ່າງ ຢູ່ໄທເຂົາພັນແບບນີ້ ເຂົາພັນ ແລ້ວກໍມີສອງຢ່າງ ມີໂຕແບບນີ້ ແລ້ວກໍມີໂຕພັນມົນໆເລີຍ. ນີ້ຄືເຜົ່າອື່ນນີ້ ຄືເກືອບວ່າບໍ່ໄດ້ເຫັນແລ້ວ ແຕ່ວ່າທີ່ເຂົາໃສ່ຊຸດຊົນເຜົ່ານະ ຖ້າບໍ່ແມ່ນຍາມອັນເທດສະການແມ່ນຫຍັງ ແຕ່ວ່ານີ້ຊົນເຜົ່າອິວມຽນນີ້ຖືວ່າຮັກສາໄດ້ດີສຸດເລີຍ ບໍ່ປ່ຽນເດ້ ຍັງໃສ່ແບບຊຸດພື້ນເມືອງອັນນີ້ຢູ່ ເຫັນບໍ່? ລວດລາຍ ເປັນຊຸດພື້ນເມືອງທີ່ ແຕ່ວ່າຍັງບໍ່ຈັດເຕັມໝວກເທື່ອ ແຕ່ວ່າໃສ່ໝວກນີ້ ໂອ້ໂຫ ອະລັງການຂະໜາດ. ໄດ້ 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 ແມ່ເຖົ້າ ອັນອີ່ພໍ່ເຂົາຢູ່ອາເມລິກາ ກາຍ ດຽວນີ້ນີ້ກາງຄືນນີ້ພຸ້ນນະ. ນີ້ເຮືອນເຮົານະ ນີ້ບໍ່ແມ່ເຖົ້າ? ຈັກປີແລ້ວແມ່ເຖົ້າ? ຜູ້ນີ້ນະ 58 ແລ້ວ. 58 ເກີນບໍ່ພໍ່ເຖົ້າ? ພໍ່ ຄືທີ່ວ່າກູນີ້ເປັນພາສາຜູ້ໄທເດີ ເປັນພາສາໄທດຳ ມັນບໍ່ແມ່ນຄຳບໍ່ສຸພາບ ມັນເປັນພາສາໄທດຳ ເພາະວ່າເຂົາຢູ່ໃກ້ໄທດຳ ແລ້ວເຂົາເວົ້າເປັນໄທດຳໝົດ. 58 ພໍ່ບອກວ່າພໍ່ ບໍ່ແມ່ນແຕ່ 58 ຕິ ບໍ່ແມ່ນ ບໍ່ແມ່ນນະ ບໍ່ແມ່ນລະ. ບໍ່ແມ່ນ ຈະບໍ່ຈື່ ເກີນແລ້ວ 58 ນັ້ນເນາະ. ອີ່ແມ່ຍັງ 60 ຢູ່ນີ້ກໍສ່ຳນີ້. ມັນຕໍ່ຕາຍ ແມ່ນ ແມ່ເຖົ້າ ເຖົ້າແລ້ວລະ ໃສ່ຊຸດແບບວ່າຊຸດພື້ນເມືອງ. ສະບາຍດີວ່າຈະໄດ້ພາສາ ສະບາຍດີນີ້ ຢ້ຽມລົງຊາ ບອກບໍ່ໄດ້. ແບບວ່າອົບອຸ່ນເນາະ ອົບອຸ່ນ ເປັນກັນເອງຫັ້ນນະ ບໍ່ວ່າອາຂ່າ ບໍ່ວ່າມົ້ງ ບໍ່ວ່າອິວມຽນຄືກັນ ເວລາເຮົາມາແຕ່ບ່ອນອື່ນ ເຮົາຊິຖາມຕະກຸນກັນເລີຍວ່າ ມາແຕ່ໃສ ຕະກຸນຫຍັງຫັ້ນນະ ເປັນພີ່ນ້ອງກັນໝົດ. ໂອ້ ມັນເປັນຫຍັງ ຕຽນມັນມາ. ນ້ຳຄາ ນ້ຳມາຫຼາຍເຢັນ. ຂ້ອຍໄດ້ຍິນນະ ຍັງບໍ່ໄດ້ເຫັນ. ນ້ຳມາແມ່ນບໍ່? ເອີ ນ້ຳມາ ເຂົາວ່ານ້ຳມາດຸນີ້. ນ້ຳມາ ນ້ຳຊາມດັງ. ນ້ຳມານີ້ມັນຈະໄຫຼອອກໄປຫວຽດນາມ. ໂອ້ ແມ່ນບໍ່? ນ້ຳມາ ທີ່ຈິງອັນນັ້ນນະ ເພງປົດປ່ອຍເຂົາກໍຍັງມີນະ. ມີ ດັງຂຶ້ນແຫຼະ ເພາະວ່າເປັນໄຮ່ ນ້ຳ ມີດັງພຸ້ນລະ. ເຂົາຂຸດຂຸມແມ່ນບໍ່? ມາຮອດອັນແຖວວຽງໄຊ ແຖວສົບເບົ້າ ສິ່ງທີ່ບໍ່ຄວນລືມກໍຄື ນີ້ແມ່ນ້ຳ ນ້ຳມາເນາະ ແມ່ນ້ຳມາຄ່ອນຂ້າງສຳຄັນເລີຍສະໄໝນັ້ນ ເພາະວ່າເຂົາຂົນສົ່ງທາງນີ້ ແລ້ວກໍສາມາດອອກໄປຫວຽດນາມບໍ່ ໂຕນີ້ນະ ນ້ຳໂຕນີ້ນະ ໄດ້ຍິນວ່າຈັ່ງຊັ້ນ ບໍ່ແມ່ນໄຫຼອອກໄປຫວຽດນາມບໍ່? ອອກມາແຕ່ຫວຽດນາມຫວາ ຫຼືແນວໃດ? ນ້ຳມາອອກມາຈາກຫວຽດນາມເດ້. ແມ່ນບໍ່? ນະ ຢຳຫວຽດນາມ ຕັ້ງແຕ່ແຂວງຈຸໂດນະ. ອອກມາແຕ່ຈີນ ແລ້ວຜ່ານລາວໄປສູ່ອ່າວທະເລຫວຽດນາມ. ໂອ້ ໂຕນີ້ບໍ່ອອກຈີນເດ້ ອອກແຕ່ຫວຽດນາມແຫຼະວ່ານະ. ນ້ຳມານີ້ໜ້າຈະບໍ່ອອກແມ່ນຈີນ. ຫວຽດນາມ ຫວຽດນາມ ມາໄດ້ຫວຽດນາມ ເພາະວ່າຈີນນີ້ມັນຊິບໍ່ອັນນັ້ນແລ້ວ ເພາະວ່າຜົ້ງສາລີນີ້ອ້າຍໄປຕັດໝົດແລ້ວ ບໍ່ມີ ມີແຕ່ນ້ຳອູ ປອງໃຫ້ ມາແຕ່ຫວຽດນາມໂຕນີ້. ເພາະວ່າຢູ່ນຳອັນຕຳລາມັນເອົາມາແຕ່ຈີນ ຜ່ານລາວ ນຳມາແມ່ນບໍ່? ແມ່ນ. ເອົາ ມາແຕ່ຈີນໄດ້ຈັ່ງໃດວະ? ແລ້ວອອກໄປສູ່ອ່າວທະເລຫວຽດນາມ. ບໍ່ມີ ບໍ່ມີ ຜົ້ງສາລີນີ້ ເພາະວ່າ ແຕະກັບຫວຽດນາມແມ່ນບໍ່? ເອີ ແມ່ນລະ ມັນຊິເຂົ້າກັບນ້ຳອູໝົດນະ ແລ້ວນ້ຳອູມາໃສ່ອັນຜັກອູຫັ້ນ ໜ້າຈະແມ່ນມາແຕ່ຫວຽດນາມຫັ້ນ. ເຈົ້າພາຍເຮືອ ຕະກີ້ເຮົາຂ້າມແມ່ນ້ຳຂອງອັນນັ້ນ ກາງເຂນໜີຫັ້ນນະ ແບບນີ້. ໂອ້ ກາງເຂນເຮົາໜີຂ້າມແມ່ນ້ຳຂອງ ເດ້ ໃສ່ເຮືອນີ້. ຜູ້ໃສ່ໝວກຫັ້ນເດ້. ບໍ່ ອັນນີ້ລົດຂອງໃຜນີ້?